ທີ່ເມືອງຈຳປາສັກໄດ້ສຳເລັດການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງມີບັນຍາກາດທີ່ຄຶກຄື້ນ. ວັນທີ 22 ກຸມພານີ້ ເຊິ່ງເປັນວັນ ແລະ ມື້ທີ່ມີຄວາມໝາຍສຳຄັນຂອງຊາດ, ພໍ່ແມ່ປະຊາຊົນບັນດາເຜົ່າໃນທົ່ວປະເທດເວົ້າລວມ, ເວົ້າສະເພາະກໍຄືພໍ່ແມ່ປະຊາຊົນໃນທົ່ວເມືອງຈຳປາສັກ ຜູ້ທີ່ມີອາຍຸ 18 ປີຂຶ້ນໄປ, ບໍ່ໃບ້ບ້າເສຍຈິດ, ບໍ່ຖືກສານຕັດສິນລົງໂທດ ແລະ ພ້ອມພຽງກັນອອກໄປໃຊ້ສິດປະຊາທິປະໄຕຂອງຕົນ ເຂົ້າໃນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງເປັນຂະບວນການ. ເຊິ່ງທົ່ວເມືອງຈຳປາສັກປະກອບມີຫ້າກຸ່ມ, ມີ 73 ບ້ານ ແລະ ມີພົນລະເມືອງທັງໝົດ 77,105 ຄົນ, ຍິງ 38,500 ຄົນ. ມີຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ 45,121 ຄົນ, ຍິງ 23,749 ຄົນ. ຜູ້ສາມາດປ່ອນບັດຢູ່ໃນເຂດບ້ານຂອງຕົນມີ 29,954 ຄົນ, ຍິງ 15,758 ຄົນ. ຜູ້ໄປເຮັດວຽກຢູ່ຕ່າງປະເທດມີ 12,521 ຄົນ, ຍິງ 6,899 ຄົນ. ຜູ້ມີສິດປ່ອນບັດເລືອກຕັ້ງທີ່ມາຈາກທ້ອງຖິ່ນອື່ນມີ 73 ຄົນ, ຍິງ 24 ຄົນ ແລະ ທົ່ວເມືອງມີໜ່ວຍປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດທັງໝົດ 45 ໜ່ວຍ ແລະ ມີໜ່ວຍປ່ອນບັດເລືອກຕັ້ງສະມາຊິກສະພາປະຊາຊົນແຂວງທັງໝົດ 45 ໜ່ວຍ. ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນຄັ້ງນີ້ ບັນລຸຜົນສຳເລັດຕາມລະດັບຄາດໝາຍ ຫຼື 400 ສ່ວນຮ້ອຍ, ຄະນະກຳມະການເລືອກຕັ້ງຂັ້ນເມືອງ ກໍໄດ້ເອົາໃຈໃສ່ໃນການຊີ້ນຳ ແລະ ຕິດຕາມກວດກາໃນແຕ່ລະຈຸດຂອງການປ່ອນບັດເລືອກຕັ້ງ ເພື່ອໃຫ້ການເລືອກຕັ້ງຄັ້ງນີ້ສຳເລັດຕາມລະດັບຄາດໝາຍ 400 ສ່ວນຮ້ອຍ ກໍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ຜູ້ມີສິດເລືອກຕັ້ງຮູ້ໃຊ້ສິດປ່ອນບັດຖືກຕ້ອງ 100 ສ່ວນຮ້ອຍ, ຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ, ຄວາມປອດໄພ 100 ສ່ວນຮ້ອຍ, ນຳພາການປ່ອນບັດໃຫ້ມີຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ.